ເປີດໃຫ້ທ່ຽວຊົມຢ່າງເປັນທາງການ ພີ່ນ້ອງເອີຍ ສຳລັບສວນດອກໄມ້. ເມື່ອກ່ອນຈະເປັນສວນດອກໄມ້ສາມນ້ຳ ພີ່ນ້ອງ, ແຕ່ວ່າໃນປັດຈຸບັນນີ້ເພິ່ນປ່ຽນມາເປັນ Golden Hour Garden. ສຳລັບຈຸດນີ້ກໍຂຶ້ນຢູ່ກັບບ້ານໄຮ ເຂດທ່າງ່ອນ ພີ່ນ້ອງ. ສວນດອກໄມ້ສວຍງາມ ເພື່ອຕ້ອນຮັບວັນວາເລນທາຍປີ 2026 ໃນປັດຈຸບັນກຳລັງເບັ່ງບານ ສວຍງາມອີ່ຫຼີ ພີ່ນ້ອງ ສຳລັບສວນດອກໄມ້ເພິ່ນ. ສ່ວນທາງນີ້ມາຈາກບ້ານທ່າງ່ອນ ພີ່ນ້ອງ. ຫຼັງຈາກເຮົາແລ່ນຂ້າມຂົວທ່າງ່ອນມາປະມານ 2 ຫຼັກເນາະ 2 ກິໂລແມັດ ແລ້ວກໍຈະເຖິງ ກຳຂວາມືເລີຍ ຈະເຫັນປ້າຍ ປ້າຍເພິ່ນຢູ່ແຄມທາງນີ້ເລີຍເນາະ. ດຽວເຮົາຈະໄປເອົາບັນຍາກາດສວຍໆງາມໆ ໃຫ້ທຸກທ່ານຕິດຕາມຮັບຊົມອີກເທື່ອໜຶ່ງ ພີ່ນ້ອງ. ສວນດອກໄມ້ ປ່ຽນບັນຍາກາດໄປນຳ ອັບເດດກ່ຽວກັບຖະໜົນຫົນທາງ ແລ້ວກໍມາສະຫຼັບກັບປ່ຽນກັບສວນດອກໄມ້ສວຍໆງາມໆເນາະ. ເດືອນຕໍ່ໜ້ານີ້ກໍເປັນເດືອນແຫ່ງຄວາມຮັກ ເດືອນກຸມພາ ກໍເລີຍເອົາບັນຍາກາດມາໃຫ້ຮັບຊົມກ່ອນທີ່ຈະເຖິງເດືອນແຫ່ງຄວາມຮັກ. ນີ້ສວນດອກໄມ້ເພິ່ນ ພີ່ນ້ອງເອີຍ ກຳລັງຂຶ້ນດອກຕຸ່ມໆ ສວນດອກບານໆ ແດງໆ ສີຊົມພູ ສີເຫຼືອງ ເຕັມແຫຼະທາງດ້ານໃນ. ຫຼາຍສິ່ງຫຼາຍຢ່າງຢູ່ ຫຼາຍພັນຫຼາຍສາຍພັນ ສຳລັບສວນດອກໄມ້. ແລ້ວກໍເຫັນແຂກມາກມາຍຢູ່ກຳລັງທະຍອຍມາໃນຊ່ວງເວລາຕອນແລງ ພີ່ນ້ອງ. ກໍເລີຍເອົາບັນຍາກາດລວມໆທາງດ້ານໜ້າໃຫ້ຮັບຊົມໄປສາກ່ອນ. ສ່ວນຢູ່ທາງດ້ານນີ້ກໍມີພະນັກງານເພິ່ນຄອຍຂາຍປີ້ເນາະ. ສະຫຼຸບແລ້ວຜູ້ໜຶ່ງ 30,000 ກີບ ພີ່ນ້ອງ ເຂົ້າທ່ຽວຊົມພາຍໃນສວນເພິ່ນເນາະ 30,000 ກີບ ສະເພາະຜູ້ໃຫຍ່. ເດັກນ້ອຍລູກຫຼານມານຳນີ້ຖືວ່າຟຣີ. ສຳລັບຈຸດນີ້ຖືວ່າກໍສວຍງາມຢູ່. ຫຼາຍຜູ້ຫຼາຍຄົນກໍມັກຈະມາໃນເວລາຕອນແລງແບບນີ້ເດ້ພີ່ນ້ອງ. ເໝາະສຳລັບຄູ່ບ່າວສາວ ພາສູ່ພາແຟນມາທ່ຽວມາຊົມ. ເວົ້າອີກເທື່ອໜຶ່ງພີ່ນ້ອງ ມື້ກ່ອນນີ້ຄືປີທີ່ແລ້ວເນາະ ປີຜ່ານມາເພິ່ນຈະເປັນສວນດອກໄມ້ຂອງສາມນ້ຳເນາະ. ພ້ອມກັນນັ້ນເພິ່ນກໍຍັງມີຫ້ອງນ້ຳຄອຍບໍລິການອີກພີ່ນ້ອງ. ຫ້ອງນ້ຳບໍລິການຟຣີ ຍິງຊາຍ ຢູ່ໃກ້ໆກັບສວນເພິ່ນ ຢູ່ເພິ່ນເລີຍເນາະ. ກໍຢູ່ໃນລະຫວ່າງການເພີ່ມເຕີມກ່ຽວກັບຮ້ານອາຫານ, ແຕ່ວ່າສຳລັບໂຊນຂອງຄາເຟ ເພິ່ນກະສາມາດເປີດ ລາວເປີດບໍລິການລຽບຮ້ອຍແລ້ວເນາະ. ສຳລັບຄາເຟຂອງເພິ່ນຈະມີສອງຊັ້ນທີ່ດ້ານໜ້າທີ່ເຮົາເຫັນ. ດຽວເຮົາຈະຍ່າງຄ່ອຍເລາະເອົາບັນຍາກາດທາງດ້ານໜ້າ. ໂຊນນັ້ນກໍເປັນໂຊນທີ່ວ່າກ່ຽວກັບຂອງເດັກຫຼິ້ນກໍມີ, ທ່ານໃດທີ່ວ່າເອົາບຸດຫຼານມານຳກໍເໝາະສົມ. ໄປງ່າຍມາງ່າຍພີ່ນ້ອງ, ຢູ່ຕິດກັບທາງໃຫຍ່ເລີຍເນາະ. ຢູ່ກັບເສັ້ນທາງທີ່ວ່າບ້ານເກີນ ຈາກທ່າງ່ອນໄປບ້ານເກີນ. ສຳລັບທາງດ້ານໜ້າເຮົາເຫັນເນາະ ເສັ້ນທາງໝາຍເລກ 10 ຢູ່ໃນລະຫວ່າງການຂະຫຍັບຂະຫຍາຍ ແລະ ເພີ່ມເຕີມຮ້ານອາຫານ. ໂອ້ ມີແຕ່ໝູປິ່ນ ແຕ່ວ່າຄົນຫາກບໍ່ເຫັນ. ກໍເປັນອີກມື້ໜຶ່ງ ຂ້າພະເຈົ້າເຄີຍລົງໄປແລ້ວ ແຕ່ວ່າຕອນນັ້ນຍັງບໍ່ທັນໄດ້ເປີດເປັນທາງການເນາະ. ແຕ່ວ່ານຳມາໃນປັດຈຸບັນນີ້ເປີດເປັນທາງການເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ສຳລັບສວນດອກໄມ້ ມື້ນີ້ກໍຢູ່ໃນຊ່ວງລະຫວ່າງເດືອນມັງກອນ ພີ່ນ້ອງ. ໃນຊ່ວງເວລາຕອນແລງສ່ຳນີ້ນີ້ ເພິ່ນກໍຈະມີໂຟກຊອງມາລົງທຳການບັນເລງເພງມ່ວນໆ ຄໍເຂົ້າກັບບັນຍາກາດການຍ່າງຊົມສວນ ພີ່ນ້ອງ. ດຽວເຮົາຈະເອົາບັນຍາກາດສະເພາະທາງດ້ານໜ້າໃຫ້ທຸກທ່ານຕິດຕາມຮັບຊົມເປັນສາກ່ອນ. ຖ້າວ່າທ່ານໃດສົນໃຈ ຫຼືວ່າມີຄວາມຕ້ອງການຢາກມາທ່ຽວມາຊົມພາຍໃນສວນຂອງເພິ່ນນີ້ ກໍສາມາດມາໄດ້ທຸກວັນເວລາ ຈາກແຕ່ນີ້ຕໍ່ໄປເນາະ ຈົນຮອດເດືອນກຸມພາພຸ້ນແຫຼະພີ່ນ້ອງ. ສຳລັບທາງດ້ານໜ້າບ່ອນຈອດລົດໃຫຍ່ ເພິ່ນຈອດໄດ້ ສາມາດຈອດໄດ້ຍາວເປັນແຖບເລີຍພີ່ນ້ອງ. ເພິ່ນຈັກໜ່ອຍອີກກໍຊິບໍ່ດົນ ເພິ່ນຈະຕ້ອງລຳລຽງເສດກອງໄມ້ການກໍ່ສ້າງນີ້ອອກ ເພື່ອຊິຮອດວ່າວາເລນທາຍຫັ້ນລະເນາະ. ສາມາດຈອດໄດ້ຟຣີຢູ່ເນາະ ສຳລັບລົດໃຫຍ່. ກໍອາດຈະມີບໍລິການຝາກລົດຈັກ ກ່ຽວກັບລົດຈັກແດ່. ລົດຈັກນີ້ 3,000 ກີບວ່າຊັ້ນເດ. ສຳລັບທ່ານໃດເອົາລົດຈັກມາ ເພິ່ນຈະມີບ່ອນຈອດໃຫ້ຢູ່ພາຍໃນພຸ້ນ ທີ່ເຮົາຫຼຽວເຫັນ. ທາງດ້ານໃນຈະມີບ່ອນຈອດລົດຈັກ. ຈຸດນີ້ກໍເປັນຈຸດທາງເຂົ້າອີກທາງໜຶ່ງ. ດຽວເຮົາຈະຍ່າງເລາະໄປເບິ່ງ ຈຸດທາງດ້ານທາງເຂົ້າປະຕູໃຫຍ່ຂອງເພິ່ນກໍວ່າໄດ້ເນາະ ອີກທາງໜຶ່ງຄືຈຸດນີ້. ແລ້ວເພິ່ນກໍຈະມີປ້າຍໃຫ້ Golden Hour Garden ເຊີ ຊຶ່ງຕັ້ງຢູ່ກັບບ້ານໄຮ ເມືອງໄຊທານີ ນະຄອນຫຼວງວຽງຈັນ ພີ່ນ້ອງ. ສຳລັບຈຸດນີ້ເນາະ ໄປງ່າຍມາງ່າຍວ່າຊັ້ນເຖາະໄປ. ທ່ານໃດທີ່ສົນໃຈ ພາຍໃນມັນກໍຈະມີຫຼາຍສິ່ງຫຼາຍຢ່າງສຳລັບກ່ຽວກັບພັນດອກໄມ້ ພີ່ນ້ອງ ສາມາດເຂົ້າຮັບຊົມໄດ້. ທາງນາຍຊ່າງຜູ້ຮັບເໝົາເພິ່ນກຳລັງເລັ່ງມືໃນການກໍ່ສ້າງ ເພື່ອຈະເປີດເປັນຮ້ານອາຫານຈຸດນີ້ກໍໄດ້. ແຕ່ເຮົາມາເບິ່ງທາງດ້ານຫຼັງ ອີກທາງດ້ານໜ້າຄືກັນສຳລັບຈຸດນີ້ເນາະ ກຳລັງເກີດດອກໄມ້ຈຸ້ມໆ ມີນ້ຳພຸພຸ່ງຂຶ້ນຢ່າງສວຍງາມ ມີສະພານ ມີຂົວຍ່າງລອບໆສວນດອກໄມ້ ສ້າງຄວາມສະດວກສະບາຍ ແລະ ສົດຊື່ນໃຫ້ກັບນັກທ່ອງທ່ຽວ ທີ່ຈະມາທ່ຽວຊົມໃນວາເລນທາຍເດືອນກຸມພານີ້ເນາະ ຄືເດືອນແຫ່ງຄວາມຮັກໃນປີ 2026 ພີ່ນ້ອງ ມາຈິບເຄື່ອງດື່ມເບົາໆ ກັບຟັງເພງນິ້ມໆ ໃນສະຖານທີ່ແຫ່ງນີ້ໄດ້ທຸກວັນເວລາ. ກໍມີຫຼາຍຈຸດຫຼາຍບ່ອນ ຫຼາຍສະຖານທີ່ທີ່ເພິ່ນຕຽມໄວ້ພີ່ນ້ອງ. ຈຸດນັ້ນກໍຈະເປັນຈຸດທີ່ວ່າຂຶ້ນໄປ ຈະເປັນກະຖາງດອກໄມ້ເຕັມ ເປັນຂຶ້ນອີກ ຕ່າງລະດັບຂຶ້ນອີກເນາະ. ຈຸດນັ້ນຫຼາຍຄົນມາກໍບໍ່ພາດທີ່ຈະຖ່າຍວິວກັບສວນດອກໄມ້ ເພາະວ່າຈະຂຶ້ນເປັນທີ່ສູງໜ້ອຍໜຶ່ງ. ເຂົ້າໄປພາຍໃນເພິ່ນກໍຈະມີອີກຫຼາຍສີພັນ ເຮົາເຄີຍຮູ້ມາເພິ່ນວ່າມີເກົ້າສາຍພັນສຳລັບດອກໄມ້ພາຍໃນສວນເພິ່ນເນາະ ເກົ້າຊະນິດນຳກັນ. ສ່ວນຈຸດນີ້ນີ້ກໍເບັ່ງບານເຕັມທີ່ແລ້ວສຳລັບຈຸດນີ້ເນາະ ສີແດງອ່ອນໆ. ຊ່ວງຍາມມື້ແລງນີ້ກໍຫຼາຍຄົນກໍພາຄອບຄົວມາເດ້ພີ່ນ້ອງ. ຈຸດນີ້ຈຸດຊື້ປີ້ເນາະ ຈຸດທີ່ວ່າຜ່ານປະຕູ